ສະບາຍດີ. ນ້ອງມີຊື່ວ່າ ທ້າວບຸນຍົງ. ນ້ອງມີຊື່ວ່າ ທ້າວແບັກກີ້. ນ້ອງມີຊື່ວ່າ ທ້າວອາຫຼິວ. ມື້ນີ້ເນາະ ເຮົາຈະມາແນະນຳວິທີກ່ຽວກັບການຝຶກຊ້ອມກິລາກະຕໍ້ເນາະ ເຊິ່ງຈະເປັນແນວໃດນັ້ນ ມາເບິ່ງກັນເລີຍ. ມາເບິ່ງກັນເລີຍ. ຕໍ່ໄປເຮົາຈະມາເບິ່ງວິທີການອົບອຸ່ນຮ່າງກາຍຂອງກິລາກະຕໍ້ເນາະ. ໂອເຄ. ຕໍ່ໄປແມ່ນເຮົາຈະເບິ່ງການເດາະກະຕໍ້ໂດຍຂ້າງຕີນດ້ານໃນເນາະ. ຕໍ່ໄປເຮົາຈະມາເບິ່ງວິທີການໄລ່ຊົງເພື່ອຄວາມແມ່ນຢຳຂອງກິລາກະຕໍ້ເນາະ. ໂອເຄ. ຕໍ່ໄປນີ້ເຮົາຊິມາເບິ່ງວິທີໄລ່ພື້ນຂອງກິລາກະຕໍ້ ເພື່ອເອົາຄວາມໜ່ຽວ ຄວາມໄວ. ໄປເບິ່ງກັນເລີຍ. Summer in the hills, those hazy days I do remember. We were running still, had the whole world at our feet. ຕໍ່ໄປເຮົາຈະມາເບິ່ງວິທີການເສີບນອກຄອດ. ຕໍ່ໄປເຮົາຈະມາເບິ່ງການເສີບໃນຄອດເນາະ ຂອງກິລາກະຕໍ້. ຕໍ່ໄປເຮົາຈະມາເບິ່ງວິທີການບລັອກກາດຂອງກິລາກະຕໍ້ເນາະ. ຕໍ່ໄປນີ້ເຮົາຊິມາເບິ່ງວິທີການສົ່ງເຕະເນາະ. ໄປເບິ່ງກັນເລີຍ. Holding on, memories never change. ແລ້ວຕໍ່ໄປນີ້ເຮົາຈະມາເບິ່ງວິທີການຄູນດາວແລ້ວກໍຍືດ. ໄປເບິ່ງກັນເລີຍ.